ລົດໄຖໃໝ່ພີ່ນ້ອງ ພາກັນໄປເຊໂນພຸ້ນ ແຕ່ຄາບເຊົ້າພຸ້ນແຫຼະພີ່ນ້ອງ ເພາະວ່າໄປຊື້ຢູ່ພຸ້ນ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ບັນຍາກາດຕອນແລງໆ ພີ່ນ້ອງ ຄາບເຊົ້າກໍໄດ້ພາກັນໄປຊື້ລົດພີ່ນ້ອງເອີຍ ລົດໄຖ ອອກລົດໄຖຄັນໃໝ່ພີ່ນ້ອງ ເພາະວ່າທາງແມ່ບຸນທະວີເນາະ ເພິ່ນຢູ່ຕ່າງປະເທດພຸ້ນແຫຼະພີ່ນ້ອງ ເພິ່ນເຫັນລູກຫຼານບໍ່ມີລົດ ຂົນລົວຂົນຟືນ ຫຍຸ້ງຍາກລຳບາກຫຼາຍພີ່ນ້ອງ ຫາລົດຊິຂົນຊິແກ່ຫຍັງກໍບໍ່ມີ ກໍເລີຍວ່າເພິ່ນຊື້ໃຫ້ພີ່ນ້ອງເອີຍ ໃຫ້ໃຊ້ນຳກັນນີ້ແຫຼະພີ່ນ້ອງ ຊຸມສາວເຫຼັ້ມນ້ອຍໃຊ້ນຳກັນນີ້ແຫຼະພີ່ນ້ອງ. ຮອດເຮືອນບ່າວພາມີແລ້ວ ພໍດີມາແຕ່ເຊໂນພີ່ນ້ອງ ໄປຊື້ເຊໂນ ບ່າວເກັ່ງຂັບມາແຕ່ເຊໂນພີ່ນ້ອງ ແລ້ວກໍມາເຂົ້າວັດປ່າ ມາສູດມົນ ສູດຫົວນ້ຳຄັກແນ່ເດ້ພີ່ນ້ອງເອີຍ ຍາທ່ານເພິ່ນກໍສູດໃຫ້ຄັກແນ່ ບາຍແຕ່ແລ້ວ ແລ້ວກໍມາເຮືອນ ແລ້ວກໍພໍດີວ່າຊິແກ່ແຄແກ່ຕຽງໄປໃຫ້ສາວນ້ອຍຢູ່ເຕົາຖ່ານພີ່ນ້ອງ ລາວບໍ່ມີຕຽງໃຊ້ ເລີຍວ່າແກ່ຕຽງໄປໃຫ້ລາວແຕ່ພີ້ພີ້ແຫຼະພີ່ນ້ອງ ກັບລາວເຂົ້າມາຕັດຟືນນີ້ແຫຼະພີ່ນ້ອງ. ໂອ້ ທາງບ່າວເກັ່ງກຳລັງຕິດລົດໄຖ ກຳລັງຊິອອກມາ ເຄື່ອງກໍເອົາລົງຢູ່ພີ້ ມີແຕ່ເຄື່ອງສາວນ້ອຍຍັງ ມີແຕ່ເຄື່ອງເອື້ອຍນ້ອຍເອົາໄວ້ໃນລົດໄຖພີ່ນ້ອງ ເຄື່ອງຕີນລົດໄຖ ຕີນເຫຼັກ ຊຸດລົງຕົມ ຄາດໄຖ ເອົາລົງໄວ້ພີ້ຊະກ່ອນ ເພາະວ່າໄດ້ໃສ່ຕຽງສາວນ້ອຍອອກໄປເຕົາຖ່ານພຸ້ນພີ່ນ້ອງ. ໄປ ບາດແລ້ວໃຫ້ບ່າວເກັ່ງເວຊະກ່ອນ. ໂດຍ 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 ຍຳອອກກ່ອນ ຍຳອອກກ່ອນ. ອອກມາແລ້ວພຸ້ນ. ພີ່ນ້ອງໄປເຕົາຖ່ານ ເອົາຕຽງໄປສົ່ງເອື້ອຍນ້ອຍຢູ່ເຕົາຖ່ານພີ່ນ້ອງ. ເຈົ້າຂີ່ລົດໄຖ ສະບາຍດີ. ຄົນນ້ອຍຂີ່ລົດໄຖນີ້. ອ້າວ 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 ອ້າວ. ຂ້າງຫຼັງກໍພາກັນມ່ວນຂະໜາດ. ບັນຍາກາດກະ 4-5 ໂມງ 5 ໂມງແລ້ວເນາະ ເລີ່ມຄ່ຳແລ້ວ. ໂຕ ມ່ວນຂະໜາດທາງຫຼັງນີ້ ມີລົດໄຖ ຈັບດີໆເດີ ໜຽວເດີ ຈັບດີໆ. ໂຕ ຂອງສາວນ້ອຍ. ໂດຍ ພີ່ນ້ອງ ຜູ້ມາຮອດເຕົາຖ່ານແລ້ວ ພີ່ນ້ອງ ແກ່ຕຽງມາໃຫ້ເອື້ອຍນ້ອຍຢູ່ເຕົາຖ່ານພີ້ ພໍໄດ້ລາວເອົາໄວ້ມານັ່ງ ພໍໄດ້ລາວມານັ່ງແຖວເຮືອນລາວນີ້ແຫຼະພີ່ນ້ອງ ນັ່ງແຖວນອກ ກິນເຂົ້າກິນນ້ຳ. ທາງນີ້ກໍສວນຜັກເພິ່ນ ແຕ່ເພິ່ນບໍ່ທັນໄດ້ມີເວລາປູກ ເພາະວ່າຊ່ວງນີ້ຍັງໄປຕັດຟືນຢູ່ ຊ່ວງນີ້ພີ່ນ້ອງ. ເກີບນ້ອງຫັ້ນແຫຼະ ເກີບນ້ອງ. ລົດມາຮອດ ເອົາຕຽງລົງແລ້ວແຫຼະ. ບັນຍາກາດຕອນນີ້ກໍຢາກແລງໆແລ້ວພີ່ນ້ອງ 5 ໂມງປາຍແລ້ວ ຈັກນີ້ກໍໄດ້. ທາງນ້ອງໄພກັບນ້ອງຊາຍເພິ່ນຍັງເບິ່ງລົດຢູ່ ທາງນັ້ນເພິ່ນມານຳກັນກັບແມ່ເຖົ້ານີ້ ກໍມີເຂົາແມ່ເຖົ້າຄຳແດ່ຢູ່ນີ້ ເຂົາປ້າແກ້ວ ເຂົາແມ່ຈອຍເພິ່ນກໍມາຮັບລົດໃໝ່ພີ່ນ້ອງເອີຍ. ໂອ້ ກອງຖ່ານເອື້ອຍນ້ອຍລາວກໍກອງແລ້ວເດ້ພີ່ນ້ອງ ຟືນໂຕທີ່ຕັດມາແຕ່ບ່ອນໄປຫານຳກັນ ລາວກໍກອງລະ. ບ່າວຫຼອດມາສົ່ງມື້ນີ້ ກອງລະ. ບ່າວຫຼອດມາສົ່ງແລ້ວບໍ່ແມ່ເຖົ້າ? ໄດ້ຈັກລົດໃຫ້ບ່າວຫຼອດມາສົ່ງມື້ນີ້ນະ? ລົດດຽວນີ້ແຫຼະ ໄດ້ລົດດຽວ ຄືຊິແມ່ນໂຕນີ້ເນາະ. ໂຕເອົາມາແຕ່ບ່ອນຕັດຢູ່ພຸ້ນນະ ລາວກອງແລ້ວພີ່ນ້ອງເອີຍ ໄວຢູ່ໄດ໋ ລາວກອງກໍໄດ້. ຂອງໃຜຊະແມ່ເຖົ້າກອງນັ້ນນະ? ບ່ອນເຜົາຄູນເຜົານະ. ຂອງລາວແຫຼະ ລາວກອງນຳມື ລາວກອງຫາກໍໄດ້ສ່ຳນັ້ນແຫຼະ ລາວກໍເມືອ ລາວກໍເລີ່ມກອງຊິແລ້ວແລ້ວ ຍັງທາງຫາງທາງນີ້. ມາຮອດແລ້ວພີ່ນ້ອງເອີຍ ຜູ້ຂັບມາແຕ່ເຊໂນພຸ້ນ ເຂົາເກັ່ງຂັບມາແຕ່ເຊໂນພຸ້ນພີ່ນ້ອງ. ຂ້ອຍຂັບມາແຕ່ທາງໃຫຍ່ພີ່ນ້ອງ ມັນກະ ເຮົາເຄີຍຂັບແຕ່ແຖວບ້ານນອກບ້ານນາ ເຮົາກໍມາຂັບຢູ່ທາງຢາງ ທາງໃຫຍ່ກໍລົດຫຼາຍແດ່ ຂ້ອຍມາ. ໂອ້ ໂຊເຟີລົດພີ່ນ້ອງເອີຍ ໄດ້ໄຖນານຳເນາະບາດນີ້. ໄດ້ ສະບາຍດີເດີພີ່ນ້ອງເດີ. ເຄີຍລົດແມ່ຈ້ອຍກໍມາຊົມລົດໃໝ່ພີ່ນ້ອງ. ສະບາຍດີເດີ ມາເບິ່ງລົດໄຖໃໝ່ ແຕ່ບໍ່ເຄີຍເຮັດ. ໄຖນາແຖວນີ້ມັນດິນຊາຍ ບໍ່ຍາກດອກ. ພໍໄດ້ໄຖນາໄດ໋ນີ້ ຄັນມີນາເຮັດ ມີຢູ່ບໍ່ນາເຮັດນະ? ມີຫັ້ນແລ້ວ. ໄປເຊົ່າເຮັດເນາະປີນີ້ເນາະ. ໃຫ້ບ່າວເກັ່ງໄປໄຖໃຫ້ເນາະ. ຢູ່ໃສ ຢູ່ໃສ ຢູ່ໃສ? ມີ ນີ້ແຫຼະ ພໍດີເຮັດນາ. ແມ່ຈ້ອຍວ່າມີຢູ່ນາໃຫ້ໄຖ ເພິ່ນມີ ເພິ່ນລຶ້ງຜູ້ມີນາຢູ່ພີ່ນ້ອງ ເພິ່ນວ່າ. ລົງນຳແມ່ແຖວຊິຕົກຫະ. 40,000 ລົງນຳແມ່. ພໍໄດ້ຂີ່ ພໍໄດ້ຂີ່ ພໍໄດ້ຄົນຫັ້ນຄົນນີ້ ໄຖໄຮ່ໄຖນາໄດ້. ທຳມະດາ. ມັນກໍມີຄົບ ບໍ່ໄດ້ຕີນເຫຼັກ ມີເຄື່ອງລົງຕົມຄົບຊຸດ. 40,000 ຫັ້ນໄດ໋ ນີ້ເຮັດນາກໍໄດ້ບາດນີ້. ແມ່ນຫັ້ນນະ. ມັນກໍຍັງດີຢູ່ ອັນນັ້ນນະ. ພໍໄດ້ແກ່ ພໍໄດ້ຫຼາຍຢ່າງຢູ່ໄດ໋ ບໍ່ໄດ້ວ່າແຕ່ແກ່ເນາະ ສີເຂົ້າສີນ້ຳ ໄປແກ່ຝຸ່ນແກ່ນັ້ນແກ່ນີ້ໄດ້ເບິດ ເຮັດຫຍັງກໍໄດ້. ໄດ້ໄຖ ແຫຼມນ້ອຍຮຽນຂັບແດ່ເດີ ແຫຼມນ້ອຍ. ພໍດີແຫຼະ ຊິຂຶ້ນຄັນນາ ຂັບລົດໄຖນາ. ເອົາຮຽນ ລົງນະແມ່ແຖວ ຂຶ້ນເຮັດຫຍັງລະ ລົງ ລົງ ຊິຕົກເດີ. ຮຽນຂັບແກ່ພື້ນ ໃຫ້ອາດາຂີ່. ໂຕ ຫຼາຍຄົນມາພີ່ນ້ອງເອີຍ. ມາດຕະຖານແລ້ວພີ່ນ້ອງ. ບໍ່ໄດ້ເວົ້າແຕ່ ບໍ່ໄດ້ເວົ້າແຕ່ພໍໄດ້ດັງບາດນີ້ ພື້ນເນາະ ຊິໄດ້ອັນເປັນຖ່ານຂາຍພຸ້ນແລ້ວ ມັນໄດ້ແນວແກ່ເດ້. ຈຳຊິເຜົາຖ່ານພີ່ນ້ອງເອີຍ. ກໍມາປ້າບຸນໄດ້ນີ້ ມາຈັບຂ້ອຍນີ້. ບັນຍາກາດຮອບແລງພີ່ນ້ອງ ແຖວຄຸ້ມເຕົາຖ່ານກະໝອກຂະນົວຢູ່ພີ່ນ້ອງເອີຍ ຄວັນເຕົາຖ່ານໝອກຂະນົວຢູ່. ທາງແມ່ເຖົ້າກໍພາກັນນັ່ງລົມກັນສາກ່ອນ ຢູ່ທາງຕູບສາວນ້ອຍພີ້ ຫຼາຍຄູ່ຫຼາຍຄົນເລີຍມານຳກັນ ແມ່ຈ້ອຍກັບນ້ອງໄອດາກໍມາ ລົດໄຖໃໝ່ພີ່ນ້ອງ ພາກັນໄປເຊໂນພຸ້ນ ແຕ່ຄາບເຊົ້າພຸ້ນແຫຼະພີ່ນ້ອງ ເພາະວ່າໄປຊື້ຢູ່ພຸ້ນ ໄປຊື້ຢູ່ເຊໂນພຸ້ນພີ່ນ້ອງ ລົດໄຖນາ ທາງແມ່ບຸນທະວີເພິ່ນຊື້ໃຫ້ລູກຫຼານນີ້ແຫຼະພີ່ນ້ອງ ໃຊ້ນຳກັນ ພໍໄດ້ຂົນໄດ້ແກ່ແນວຢາກໄດ້. ສາວແຫຼມນ້ອຍກໍຢາກໄດ້ຝຸ່ນກໍຊິໄດ້ແລ້ວບັດນີ້ພີ່ນ້ອງ ແຕ່ກ່ອນລະຢາກຢືມຊາເລ້ງ ລາງເທື່ອກໍຢືມຜູ້ເພິ່ນມີ ລາງເທື່ອເພິ່ນຄາວຽກກໍມີ ເພິ່ນໃຫ້ຢູ່ ແຕ່ລາງເທື່ອຖືກເພິ່ນຄາວຽກ ເຮົາກໍບໍ່ໄດ້ໄປພີ່ນ້ອງ. ບັດນີ້ຊິໄດ້ໄປຫາຫຼົວຫາຟືນກະ ພໍໄດ້ໃຫ້ນ້ອງຊາຍຂັບໄປແກ່ໃຫ້ ຫຼືພໍ່ອ້າຍເທວວ່າງເພິ່ນກໍຂັບໃຫ້ໄດ້ຄືກັນພີ່ນ້ອງ ພໍໄດ້ຟືນຕື່ມກັນ. ສາວແຫຼມນ້ອຍກໍເກັບເອົາແຕ່ຟືນນ້ອຍຫັ້ນແຫຼະພີ່ນ້ອງ ສ່ວນຫຼາຍກະ ສົມມຸດໄດ້ຊະຈັກອີກລົດໜຶ່ງນີ້ກະ ໂຢ ໄດ້ຫຼາຍເຕີບແລ້ວພີ່ນ້ອງ. ໄປຊື້ຢູ່ເຊໂນພຸ້ນພີ່ນ້ອງເອີຍ ແລ້ວກະມາ ແລ້ວກະເຂົ້າວັດປ່າ ພະອາຈານເພິ່ນກະພາຍຜູກແຂນໃຫ້ ສວດມົນ ສິດນ້ຳຫອມ ນ້ຳມົນ ຮັບຄັກແນ່ເດ້ພີ່ນ້ອງເອີຍ. ແລ້ວຈັ່ງຂັບອອກເມືອເຮືອນ ແລ້ວກະໄປເອົາຕຽງເຮືອນບ່າວພາມີ ແລ້ວກະເອົາມາຕະຖານມາສົ່ງສາວນ້ອຍນີ້ພີ່ນ້ອງເອີຍ. ໂອ້ ລົດໄຖກະມີທັງຕີນເຫຼັກ ມັນກະໄດ້ ຊຸດລົງຕົມກະໄດ້ ແລ້ວກະຄາດ ແລ້ວກະໄຖພີ່ນ້ອງເອີຍ. ບາງເທື່ອປີນີ້ອາດຊິໄດ້ພາກັນເຮັດນາບໍ່ຈັກພີ່ນ້ອງ ໄດ້ເຮັດຜູ້ລະໄຮ່ສອງສາມໄຮ່ກະໄດ້ກິນແລ້ວເດ້ພີ່ນ້ອງເອີຍ ດີກວ່າເຮົາຊື້ເຂົ້າ ມັນກະແພງພີ່ນ້ອງ. ໂອ້ ລົດໄຖໃໝ່ ກຳລັງບັນຍາກາດຍາມແລງພີ່ນ້ອງ ມືດລົງ ມືດລົງແລ້ວໄດ໋ບາດນີ້. ໂອ້ ມາທາງນີ້ ຄົນນ້ອຍກະແຍ່ໆຢູ່ ຄືນ້ອຍລາວກຳລັງໜຶ້ງເຂົ້າພີ່ນ້ອງ ເພາະວ່າຫາກະພາກັນຮອດເຮືອນ ລາວກະມາສົ່ງລາວເຮືອນ. ຄ່ຳແລ້ວພີ່ນ້ອງເອີຍ ມາເດີ ໜຽວເດີ ໄປເຂົ້າເຕົາໄຟເດີ ອອກມາແມ່. ທາງເອື້ອຍນ້ອຍເພິ່ນກຳລັງໜຶ້ງເຂົ້າພີ່ນ້ອງ ອ້າຍແຖວຢ່າຫຼິ້ນຕູ້ລູກ ໜຶ້ງເຂົ້າໜຶ້ງນ້ຳ ເພິ່ນຢູ່ທາງຫຼັງພີ້ພີ່ນ້ອງ ທາງສວນກ້ວຍພີ້ ກຳລັງດັງໄຟ ເພາະມາຄ່ຳເລີຍພີ່ນ້ອງ ລາວກະໃສ່ຟືນນ້ອຍດັງເອົາ ໃສ່ຟືນນ້ອຍດັງໄຟ ກິນກັບລູກສອງຄົນພີ່ນ້ອງ ໜຶ່ງປັ້ນໜຶ່ງກະພໍກິນແຫຼະພີ່ນ້ອງເອີຍ. ແມ່ ໂດຍ ກ້ວຍເດ້ ມັນບໍ່ທັນເປັນໝາກລູກ. ມັນກ້ວຍເດ້ ລາວທ່ານພະທາຄູນກະລາວກອງໄວ້ ຫາກະໄດ້ໜ້ອຍໜຶ່ງ ພໍດີລາວເມືອບ້ານ. ຂອງເພິ່ນເອື້ອຍນ້ອຍກະໄດ້ຫຼາຍເຕີບແລ້ວເດ້ພີ່ນ້ອງເອີຍ. ຖ້າເຮົາໄປຕັດເອົາເອງນະ ກະມີເປີເຊັນວ່າເຮົາຊິໄດ້ເງິນນະ ກະໄດ້ຫຼາຍກວ່າເກົ່າພີ່ນ້ອງ ເພາະວ່າເຮົາຈ້າງເພິ່ນ ມັນກະຫຼຸບໄປໃນຫັ້ນກະຫຼາຍສອບເຕີບພີ່ນ້ອງ. ຖ້າເຮົາຈ້າງລົດໜຶ່ງກະມັນບໍ່ໄດ້ໄດ້ຫຼາຍເດ້ພີ່ນ້ອງ. ຖ້າລົດໄຖທີ່ມັນສູງມັນໃຫຍ່ນີ້ ມັນຈັ່ງຊິໄດ້ຫຼາຍ ກະຊິໄດ້ກຳໄລນີ້ ລົດໜຶ່ງກະໄດ້ປະມານບໍ່ຫຼາຍປານໃດ. ຄັນເຮົາໄປຕັດເອງກະໄຄແນ່ພີ່ນ້ອງເອີຍ ບໍ່ໄດ້ທຶນໄດ້ກຳໄລຂຶ້ນມາຕື່ມກັນ ເອົາເຫື່ອແຮງແລກເອົາຫັ້ນແຫຼະພີ່ນ້ອງ ເພື່ອຊິໄດ້ເງິນອອກມາ ເຫື່ອແຮງໄປຕັດຟືນຕັດຫຼົວ ແລ້ວກະມາຖົມມາເຮັດເອງທຸກຢ່າງ ກະຊິໄດ້ເງິນແນ່. ຖ້າເຮົາຈ້າງເພິ່ນຫຼາຍກະ ມັນກະບໍ່ໄດ້ປານໃດພີ່ນ້ອງເອີຍ. ຊ່ວງຫາໄດ້ກະຫາເອົາ ຊ່ວງມັນບໍ່ມີແທ້ໆ ເອົາບໍ່ໄດ້ແທ້ໆ ກະຈັ່ງຊື້ເພິ່ນພີ່ນ້ອງ. ກຳໄລໜ້ອຍກະດີກວ່າບໍ່ໄດ້ ຖ້າຍາມມັນຈຳເປັນບໍ່ມີແທ້ໆນະພີ່ນ້ອງ. ຍາມຊອກຫາໄດ້ກະຫາເອົານີ້ແຫຼະພີ່ນ້ອງ ຟືນຫຼົວກະໄດ້. ຍາມເພິ່ນໃຫ້ກະເອົາ ມື້ເພິ່ນບໍ່ໃຫ້ແລ້ວກະບໍ່ເອົາພີ່ນ້ອງ. ມື້ໃດເພິ່ນວ່າໃຫ້ເອົາໄດ້ກະເອົາ. ບັນຍາກາດພູມເຕົາຖ່ານ ແລງແຫຼະພີ່ນ້ອງ. ສາວເລັບນ້ອຍກະຊິຂໍຈົບຄລິບກ່ອນບາດນີ້. ຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ທີ່ມາໃຫ້ກຳລັງໃຈ ໂດຍບໍ່ຂ້າມໂຄສະນາ. ຂອບບຸນຂອບຄຸນພີ່ນ້ອງຫຼາຍໆ. ສາວເລັບກະຈື່ໄດ້ຄູ່ຄົນພີ່ນ້ອງ ທຸກທ່ານທີ່ມາຄອມເມັນໃຫ້ກຳລັງໃຈ ທຸກທ່ານທີ່ມາເບິ່ງມາຊົມຄລິບ ກະຂໍໃຫ້ຢູ່ດີມີແຮງເດີ. ທາງຜູ້ໃດເພິ່ນບໍ່ໄດ້ຄອມເມັນກະ ຂອບບຸນຂອບຄຸນຄືກັນຫັ້ນແຫຼະພີ່ນ້ອງ ທຸກທ່ານນະ ທີ່ເຂົ້າມາຕິດຕາມຮັບຊົມ ທັງຜູ້ເກົ່າຜູ້ໃໝ່ ໃຫ້ຢູ່ດີມີແຮງ ເຮັງໆ ລວຍໆ ເດີພີ່ນ້ອງ. ສຳລັບຄລິບນີ້ ສາວເລັບນ້ອຍກະຊິຂໍຕົວລາໄປກ່ອນແລ້ວເດີ. ສະບາຍດີເດີພີ່ນ້ອງ.